ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍ ກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ເປີດຄລິບອອກມາໃນມື້ນີ້ເນາະ ກະທາງພໍ່ນ້ອງໂຄນານີ້ກະກຳລັງຊິໄປໄລ່ແບ້ເຂົ້າຄອກ ພໍ່ແມ່ພີ່ນ້ອງເອີຍ. ທຸກມື້ເນາະ ກະຕ້ອງໄປໄລ່ເພິ່ນເຂົ້າຄອກທຸກມື້ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຍາມລ້ຽງນີ້ກະຊິປ່ອຍໄປທຳມະຊາດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຕອນນີ້ພໍ່ນ້ອງໂຄນາກະໄດ້ເວລາແບ້ມາພໍດີ ພໍ່ແມ່ພີ່ນ້ອງເອີຍ. ກະຊິໄດ້ໄປໄລ່ເຂົ້າຄອກເລີຍເນາະ ວ່າເພິ່ນມາແລ້ວບໍ່ເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກຳລັງ ເວລາກະກຳລັງພໍດີ ພໍດີ ພໍ່ແມ່ພີ່ນ້ອງເອີຍ. ເພິ່ນໜ້າຈະມາແລ້ວແຫຼະເນາະ. ໂດຍ ຈັ່ງໃດກະຢ່າລືມຕິດຕາມຮັບຊົມນຳກັນ ພໍ່ແມ່ພີ່ນ້ອງ. ຕອນນີ້ກະພໍ່ນ້ອງໂຄນາກະໄດ້ຖ່າຍບັນຍາກາດແບບຄ່ອຍຄ່ຳລົງແລງນຳ ພໍ່ແມ່ພີ່ນ້ອງເອີຍ ໃຫ້ທາງ FC ຂອງເຮົາຕິດຕາມຮັບຊົມເນາະ ວ່າປະເທດລາວ ຫຼືວ່າບ້ານໂຄກເຮົາເປັນຈັ່ງໃດ ພໍ່ແມ່ພີ່ນ້ອງ. ບັນຍາກາດເນາະ ອັນນີ້ກະບັນຍາກາດດີໆ ພໍ່ແມ່ພີ່ນ້ອງເອີຍ. ມືດຄຶ້ມໆແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ. ໂດຍ ຕອນນີ້ກະເວລາກະ 17 ນາລິກາ ຫຼືວ່າ 5 ໂມງເຢັນແຫຼະ ພໍ່ແມ່ພີ່ນ້ອງເອີຍ. ທາງປະເທດລາວຂອງເຮົາເນາະ ກະຄືເວົ້າແບບຊີ້ ພໍ່ແມ່ພີ່ນ້ອງເອີຍ 17 ນາລິກາ ທາງເມືອງໄທເນາະ ກະ 5 ໂມງເຢັນ ປະເທດລາວ ພໍ່ແມ່ພີ່ນ້ອງເອີຍ. ອັນນີ້ກະພໍ່ນ້ອງໂຄນາກະໄດ້ຖ່າຍບັນຍາກາດທາງດອກໄມ້ສວຍໆ ຫຼືວ່າພຸ່ມດອກໄມ້ງາມໆ ຢູ່ໜ້າບ້ານ ພໍ່ແມ່ພີ່ນ້ອງເອີຍເນາະ. ໄປ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມກັນເດີ ໄປໄລ່ແບ້ເຂົ້າຄອກກ່ອນ ພໍ່ແມ່ພີ່ນ້ອງ. ຕອນນີ້ພໍ່ໂຄນາກະກຳລັງຊິອອກໄປ ພໍ່ແມ່ພີ່ນ້ອງເອີຍ. ພຸ້ນແຫຼະ ພໍ່ແມ່ພີ່ນ້ອງ ທາງຄອກແບ້ ພໍ່ນ້ອງໂຄນາກະໄປທາງພີ້ ພໍ່ແມ່ພີ່ນ້ອງເນາະ. ໂດຍ ກະໄດ້ຖ່າຍໃຫ້ທາງ FC ຂອງພໍ່ນ້ອງໂຄນາຕິດຕາມຮັບຊົມເລີຍເນາະ. ພໍ່ນ້ອງໂຄນານີ້ກະພິຖີປະຈຳວັນ ຫຼືວ່າຊີວິດປະຈຳວັນຂອງພໍ່ນ້ອງໂຄນານີ້ກະລ້ຽງແບ້ ພໍ່ແມ່ພີ່ນ້ອງ. ລ້ຽງສັດນີ້ຄືລ້ຽງແບ້ເນາະ ເພາະວ່າງົວນີ້ພໍ່ນ້ອງໂຄນາບໍ່ໄດ້ລ້ຽງເດ້ ເພາະວ່າມັນກະຈະລ້ຽງລຳບາກແດ່ ພໍ່ແມ່ພີ່ນ້ອງເອີຍ. ກະຕ້ອງໄປກ່ຽວຫຍ້າກ່ຽວຍຸໃຫ້ເນາະ. ໂດຍ ກະລ້ຽງແບ້ນີ້ສະບາຍກວ່າແນວອື່ນ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາປ່ອຍທຳມະຊາດ ພໍ່ແມ່ພີ່ນ້ອງເອີຍ. ເພາະວ່າບ້ານເຮົາກະບໍ່ເຄັ່ງຄັດປານໃດ ພໍ່ແມ່ພີ່ນ້ອງເອີຍ ປ່ອຍແບ້ໄດ້ເນາະ. ແຕ່ງົວນີ້ບໍ່ມີຫຍ້າເນາະ ລ້ຽງລຳບາກກວ່າ ພໍ່ແມ່ພີ່ນ້ອງ ເພາະວ່າມັນຊິໃຊ້ຫຍ້າຫຼາຍກວ່າເນາະ. ໂດຍ ແຕ່ແບ້ນີ້ເຮົາຫາງ່າໄມ້ງ່າຕອກ ຫາໃບເຄືອມາໃຫ້ກິນ ກະຖືວ່າໂອເຄແລ້ວ ພໍ່ແມ່ພີ່ນ້ອງເອີຍ. ມາແລ້ວບໍ່ ພໍ່ແມ່ພີ່ນ້ອງ ແບ້ເນາະ. ຫາກະມາແຕ່ແມ່ໃຫຍ່ ພໍ່ແມ່ພີ່ນ້ອງເອີຍ ຫຼືວ່າແມ່ໂຄນໃຫຍ່ເນາະ ຫຼືວ່າເພິ່ນຊິຄອດລູກບໍ່ໂຕນີ້ເນາະ ຄືວ່າມາກ່ອນໝູ່ນີ້. ຊິເຂົ້າໄປເບິ່ງເພິ່ນເລີຍ ພໍ່ແມ່ພີ່ນ້ອງ. ປາດເຕີ ພໍ່ແມ່ພີ່ນ້ອງ ພຸ້ນນະ ແບ້ໂຕໃຫຍ່ມາກ່ອນໝູ່ເລີຍ ພໍ່ແມ່ພີ່ນ້ອງ. ເປັນໃດຄືມາໄວກ່ອນໝູ່ແທ້ນີ້ນະ? ແຕ່ທ້ອງບັກໃຫຍ່ ພໍ່ແມ່ພີ່ນ້ອງ ໃກ້ຊິຄອດລູກແລ້ວບໍ່ ຄືມາໄວແທ້ນີ້ນະ? ຢ່າລືມ ອູ້ໂຕ ໂຕນີ້ນະ ແມ່ໂຄນ ພໍ່ແມ່ພີ່ນ້ອງເນາະ ແມ່ໂຄນ. ກະຕໍ່ລົງມາກະເປັນແມ່ກາງໆ ຫຼືວ່າແມ່ສາວ ພໍ່ແມ່ພີ່ນ້ອງເອີຍ. ເພາະວ່າພໍ່ນ້ອງໂຄນາຫາກະລ້ຽງເນາະ ໄດ້ 4-5 ເດືອນເອງເນາະ. ເພາະວ່າອັນນີ້ຍັງບໍ່ທັນໄດ້ລູກຈັກເທື່ອ ໂຕນີ້ ພໍ່ແມ່ພີ່ນ້ອງ ມາຢູ່ນຳພໍ່ນ້ອງໂຄນາເນາະ. ໂດຍ ແຕ່ພວກນັ້ນໄດ້ແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ລະ ພໍ່ແມ່ພີ່ນ້ອງ ພຸ້ນ ໂຕ ອັນນີ້ລູກເພິ່ນໄດ້ຫາກະໄດ້ 3 ເດືອນ ພໍ່ແມ່ພີ່ນ້ອງ ລູກເພິ່ນເນາະ. ເນີ້ຍ ຕັ້ງແຕ່ພໍ່ນ້ອງໂຄນາຊື້ມາເນາະ ກະໄດ້ລູກພຸ້ນນະ. ໂອ້ໂຕ ເຂົ້າບ້ານ ເຂົ້າບ້ານລູກ ເຂົ້າບ້ານ. ເພິ່ນກະຮູ້ຈັກຄອກຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຮູ້ຈັກເຂົ້າບ້ານ. ເຮົາບອກວ່າເຂົ້າບ້ານນີ້ ເພິ່ນກະຫຼັ່ງເຂົ້າໃຫ້ແຊວ ພໍ່ແມ່ພີ່ນ້ອງເອີຍ. ແດງເຂົ້າມາເດີ ອີແດງເອີຍ. ໄປລູກໄປ ເຂົ້າຄອກ ເຂົ້າຄອກ. ແບ້ນີ້ກະໜ້າຮັກດີ ພໍ່ແມ່ພີ່ນ້ອງເອີຍ. ເພິ່ນເຮ ພໍ່ແມ່ພີ່ນ້ອງ ໂຕນັ້ນເນາະ ວິ່ງສຸດຂີດເລີຍພຸ້ນນະ ສີແດງໆ. ໄປ ເຂົ້າບ້ານ. ອັນນີ້ຫາກະໄດ້ລູກສອງໂຕ ພໍ່ແມ່ພີ່ນ້ອງ ລູກສອງຊໍ່ເນາະ. ລ້ຽງແບ້ນີ້ກະເພາະພັນນີ້ກະແຜ່ໄວ ພໍ່ແມ່ພີ່ນ້ອງເນາະ. ພຸ້ນ ຂອບເພິ່ນພີ່ນ້ອງ ກະແຜ່ໄວຢູ່ ພໍ່ແມ່ພີ່ນ້ອງ. ພໍ່ນ້ອງໂຄນາຊື້ມາສີ່ໂຕ ພໍ່ແມ່ພີ່ນ້ອງເອີຍ ຊື້ມາເປັນສີ່ແມ່ນະ ກະໄດ້ລູກບໍ່ແລ້ວ ພໍ່ແມ່ພີ່ນ້ອງ ແມ່ລະສອງໂຕ ສອງໂຕເນາະ. ແຕ່ແມ່ແດງນີ້ໄດ້ມາສອງໂຕ ກະເພິ່ນຕາຍໂຕໜຶ່ງ ພໍ່ແມ່ພີ່ນ້ອງເອີຍ ເຫຼືອໂຕນີ້ແຫຼະ ລູກຊາຍເພິ່ນນະ ໂຕຜູ້ ພໍ່ແມ່ພີ່ນ້ອງເອີຍ. ແຕ່ແມ່ມຸມໃຫຍ່ຍັງບໍ່ທັນໄດ້ຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ແຕ່ພໍ່ນ້ອງໂຄນາຊື້ມານີ້ເນາະ ຍັງບໍ່ທັນໄດ້ຈັກເທື່ອເນາະ. ແມ່ແດງນີ້ໄດ້ສອງ ພໍ່ແມ່ພີ່ນ້ອງເອີຍ ແລະແມ່ຂາວຢູ່ທາງພື້ນນີ້ກໍໄດ້ສອງເນາະ. ອີກແມ່ນ້ອງງອກຕົວໜຶ່ງ ຈັກຢູ່ໃສເລີຍ ກໍໄດ້ສອງໂຕ ພໍ່ແມ່ພີ່ນ້ອງເອີຍ. ກໍມີຢູ່ສີ່ແມ່ເນາະ ພໍ່ແມ່ພີ່ນ້ອງເນາະ. ແມ່ພໍ່ນ້ອງໂຄນາຕັ້ງແຕ່ຊື້ມານີ້ກໍໄດ້ລູກແມ່ລະສອງໂຕ ສອງໂຕ ພໍ່ແມ່ພີ່ນ້ອງເອີຍ. ຖ້າ FC ທ່ານໃດເນາະ ຢາກສົນໃຈຢາກຈະລ້ຽງແບ້ ຫຼືວ່າຢາກຈະເຜີຍແຜ່ທາງແບ້ພໍ່ນ້ອງໂຄນາເນາະ ກໍຕິດຕໍ່ມາໄດ້ເດີ ທາງ FC ຂອງເຮົາເນາະ. ກໍພໍ່ນ້ອງໂຄນານີ້ກໍລ້ຽງເປັນອາຊີບເລີຍ ພໍ່ແມ່ພີ່ນ້ອງເອີຍ. ຖ້າວ່າມັນຫຼາຍເນາະ ເຮົາກໍຊິໄດ້ລ້ຽງເປັນຟາມ ພໍ່ແມ່ພີ່ນ້ອງເອີຍ. ຕອນນີ້ພໍ່ນ້ອງໂຄນາກໍກຳລັງເພາະພັນ ຫາກໍໄດ້ສີ່ແມ່ມາ ພໍ່ແມ່ພີ່ນ້ອງເອີຍ. ສີ່ແມ່ມານີ້ກໍໄດ້ລູກຫົກໂຕແລ້ວ ພໍ່ແມ່ພີ່ນ້ອງ ຫົກໂຕເນາະ ເພາະວ່າໄດ້ສອງ ສາມແມ່ ແມ່ລະສອງເນາະ. ໂດຍກະຕ່າຍຕົວໜຶ່ງ ພໍ່ແມ່ພີ່ນ້ອງເອີຍ ເຫຼືອຫ້າເນາະ. ຕອນນີ້ແມ່ມຸມນີ້ກໍຍັງອອກນຳດັງໝູ່ແຫຼະ ພໍ່ແມ່ພີ່ນ້ອງເອີຍ ເບິ່ງແລ້ວເນາະ. ໂດຍ ເປັນຈັ່ງໃດກໍຢ່າລືມກົດໄລກົດແຊໃຫ້ພໍ່ນ້ອງໂຄນາແດ່ເດີ ພໍ່ແມ່ພີ່ນ້ອງ. ວິຖີປະຈຳວັນຂອງພໍ່ໂຄນາ ພໍ່ແມ່ພີ່ນ້ອງເອີຍ ມີຊີວິດປະຈຳວັນຂອງພໍ່ໂຄນາເນາະ ກໍລ້ຽງແບ້ ພໍ່ແມ່ພີ່ນ້ອງເອີຍ. ອາຊີບຫຼັກໆເນາະ ລ້ຽງແບ້ ແລ້ວກໍເປັນພໍ່ຄ້າໄກ່ນຳ ພໍ່ແມ່ພີ່ນ້ອງເອີຍ. ແບ້ພໍ່ນ້ອງໂຄນາກໍຍັງຄອກບໍ່ໃຫຍ່ປານໃດ ພໍ່ແມ່ພີ່ນ້ອງ ຍັງເອົາໄມ້ນິ້ວໆ ສັ້ນເຮັດຄອກຢູ່ ພໍ່ແມ່ພີ່ນ້ອງເນາະ. ເພາະວ່າຕອນນີ້ກໍເຮົາກໍຍັງບໍ່ທັນໄດ້ໃຫຍ່ໂຕປານໃດ ພໍ່ແມ່ພີ່ນ້ອງເອີຍ ຍັງກຳລັງລ້ຽງເນາະ. ໂດຍຕໍ່ໄປນີ້ກໍຖ້າວ່າຫຼາຍໂຕເນາະ ເຮົາກໍຕ້ອງຕັ້ງເປັນຟາມ ຫຼືວ່າເປັນຄອກໃຫຍ່ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແບ້ນີ້ກໍລ້ຽງງ່າຍໆ ພໍ່ແມ່ພີ່ນ້ອງເອີຍ ຖ້າລ້ຽງຖືກວິທີລ້ຽງເນາະ ໂດຍກໍລ້ຽງງ່າຍຈິງໆ ພໍ່ແມ່ພີ່ນ້ອງເອີຍ. ເພາະວ່າອາຫານການກິນມັນກໍຊິກິນບໍ່ຫຼາຍເດ້ ພໍ່ແມ່ພີ່ນ້ອງ ມີແຕ່ໃບໄມ້ ພວກໃບລູປະມານນີ້ ໃບເຄືອກະຕັນ ພໍ່ແມ່ພີ່ນ້ອງ ຫຼືວ່າໃບກະຖິນເນາະ. ທີ່ຂອງມັກຂອງເພິ່ນກໍຄືໃບກະຖິນແຫຼະ ພໍ່ແມ່ພີ່ນ້ອງເອີຍ ເພາະຕາມທີ່ພໍ່ນ້ອງໂຄນາລ້ຽງມາເນາະ. ໂດຍ ແຕ່ງົວນີ້ພໍ່ນ້ອງໂຄນາເຄີຍລ້ຽງແລ້ວ ພໍ່ແມ່ພີ່ນ້ອງ ກໍລ້ຽງກໍບໍ່ຍາກບໍ່ຫຍັງ ພໍ່ແມ່ພີ່ນ້ອງ ແຕ່ວ່າເວລາຫາຫຍ້າມາໃຫ້ນີ້ນານອີ່ມວ່າຊັ້ນຊະ ງົວເນາະ. ໂດຍຕ້ອງຫຍ້າເປັນຫຼາຍໆສອບ ພໍ່ແມ່ພີ່ນ້ອງ ຫຼືວ່າກ່ຽວມາໃຫ້ຫຼາຍສອບເຖິງອີ່ມເນາະ. ລ້ຽງງົວນີ້ຊິທຸກກວ່າລ້ຽງແບ້ ພໍ່ແມ່ພີ່ນ້ອງເອີຍ. ລ້ຽງແບ້ນີ້ຂາຍກໍງ່າຍ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນບໍ່ມີໃບໜັງສືຫຍັງເລີຍເນາະ ມີແຕ່ຍົກຂາຍໄປເລີຍ ພໍ່ແມ່ພີ່ນ້ອງເອີຍ. ລ້ຽງງົວນີ້ກໍຕ້ອງວິ່ງເຊັນນຳພໍ່ບ້ານຕາແສງ ພໍ່ແມ່ພີ່ນ້ອງເອີຍ ຕ້ອງມີເຊັນໃບປົກລົງປົກຫຼັງ ພໍ່ແມ່ພີ່ນ້ອງເອີຍເນາະ. ງົວມັນກໍຊິຂາຍຍາກກວ່າ ພໍ່ແມ່ພີ່ນ້ອງ ເພາະວ່າມັນເປັນສັດໃຫຍ່ເດ້ ພໍ່ແມ່ພີ່ນ້ອງເນາະ. ໂດຍແບ້ນີ້ມັນເປັນສັດນ້ອຍ ພໍ່ແມ່ພີ່ນ້ອງເອີຍ. ໂຕນີ້ໜ້າຊິໄດ້ສາມໂຕ ພໍ່ແມ່ພີ່ນ້ອງເອີຍ. ຖ້າທີ່ພໍ່ຄືນ້ອງລ້ຽງ ເຄີຍລ້ຽງມາໜ້າທ້ອງໃຫຍ່ໆ ນີ້ຊິປະມານສາມໂຕ ພໍ່ແມ່ພີ່ນ້ອງເອີຍເນາະ. ສີ່ກໍເຄີຍໄດ້ມາແລ້ວ ພໍ່ແມ່ພີ່ນ້ອງເອີຍ. ພໍ່ຄູນາກເຄີຍໄດ້ແມ່ດຽວໄດ້ສີ່ໂຕກໍມີ ພໍ່ແມ່ພີ່ນ້ອງ ແຕ່ອອກມາກະໂຕແດງໆນະບໍ່ສົມບູນ ພໍ່ແມ່ພີ່ນ້ອງເອີຍ. ເຫຼືອສາມໂຕເນາະ ໂຕທີສີ່ນະເພິ່ນບໍ່ສົມບູນກໍເລີຍຕາຍ ພໍ່ແມ່ພີ່ນ້ອງເອີຍ. ອັນນີ້ໜ້າຊິສາມໂຕ ພໍ່ແມ່ພີ່ນ້ອງ ສາມໂຕນີ້ກໍກຳລັງດີ ພໍ່ແມ່ພີ່ນ້ອງເນາະ. ຫາກຢາກໃຫ້ດີແທ້ນະ ສອງໂຕ ພໍ່ແມ່ພີ່ນ້ອງ ລ້ຽງແບ້ ເພາະວ່າຢາກໃຫ້ລູກມັນນະສອງໂຕ ຄັ້ງໜຶ່ງສອງໂຕ ພໍ່ແມ່ພີ່ນ້ອງ. ແບ້ພໍ່ນ້ອງໂຄນານີ້ ຄອດລູກປີໜຶ່ງນີ້ສອງເທື່ອ ພໍ່ແມ່ພີ່ນ້ອງ. ເທື່ອທີສາມນີ້ກະເບິດປີກ່ອນ ພໍ່ແມ່ພີ່ນ້ອງເນາະ. ປີໜຶ່ງນີ້ມັນຊິຕົກລະຫວ່າງເດືອນ ຕົ້ນໆເດືອນນີ້ປະມານເດືອນ 2 ພໍ່ແມ່ພີ່ນ້ອງ. ແລ້ວກໍຕໍ່ໄປພຸ້ນກໍພຸ້ນໃສ່ປະມານເດືອນ 7 ພໍ່ແມ່ພີ່ນ້ອງເອີຍເນາະ ກໍໄດ້ອີກລອບໜຶ່ງເນາະ. ໂດຍເທົ່າກັບປີໜຶ່ງສອງຫົນ ພໍ່ແມ່ພີ່ນ້ອງ. ແລ້ວຫົນທີສາມນີ້ກໍມັນກໍຂ້າມປີໄປເລີຍ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈຢາກຈະລ້ຽງແບ້ເນາະ ຫຼືວ່າຢາກຈະທຳຟາມແບ້ ພໍ່ແມ່ພີ່ນ້ອງເອີຍ ກໍຕິດຕໍ່ມາຫາ ພໍ່ນ້ອງຄູນ້າໄດ້ ພໍ່ແມ່ພີ່ນ້ອງເອີຍ ມີວິທີລ້ຽງເນາະ ວ່າເປັນຈັ່ງໃດ ຢາກໃຫ້ມັນອ້ວນ ຢາກໃຫ້ມັນໃຫຍ່ ພໍ່ແມ່ພີ່ນ້ອງ ຢາກໃຫ້ມັນແຂງແຮງເນາະ. ໂດຍແບ້ທຸກໂຕ ພໍ່ແມ່ພີ່ນ້ອງ ກະແຂງແຮງທຸກໂຕເລີຍ ພໍ່ແມ່ພີ່ນ້ອງເອີຍ. ກະສອບຖາມພໍ່ຄູນ້າໄດ້ເດີ ພໍ່ແມ່ພີ່ນ້ອງ. ພໍ່ຄູນ້ານີ້ກະຍິນດີທີ່ຈະອະທິບາຍໃຫ້ຟັງ ຫຼືວ່າເລົ່າໃຫ້ຟັງ ພໍ່ແມ່ພີ່ນ້ອງ ວ່າຊັ້ນໆເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ ຂໍຂອບມຸກຂອບໃຈທາງ FC ເດີ ພໍ່ແມ່ພີ່ນ້ອງເນາະ ທີ່ຕິດຕາມຊົມຊ່ອງພໍ່ນ້ອງຄູນ້າມາຕະຫຼອດເນາະ. ກະສຳລັບຄລິບນີ້ເນາະ ພໍ່ຄູນ້າເວົ້າບໍ່ມ່ວນບໍ່ນວນ ຫູບໍ່ຖືກບໍ່ຕ້ອງ ກະຂໍໂທດຂໍອະໄພນຳ FC ຫຼາຍໆ ພໍ່ແມ່ພີ່ນ້ອງເອີຍ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ກ່າວຄຳວ່າສະບາຍດີ ສະບາຍດີ.